ເຈົ້າ ເນາະ ແລ້ວກໍດຽວຫຼັງຈາກການຍ່າງສຳເລັດເສັດສິ້ນ ຂໍປະຊາສຳພັນກ່ຽວກັບເສັ້ນທາງການຍ່າງອີກຄັ້ງໜຶ່ງ ໂດຍພວກເຮົາຈະເລີ່ມຕັ້ງແຕ່ສະໜາມກິລາຂອງພວກເຮົາ ຜ່ານເສັ້ນທາງຫຼັງຄະນະສະຖາປັດຕະຍະກຳສາດ ແລ້ວອອກໄປສູ່ເສັ້ນທາງໃຫຍ່ ກໍຄືຜ່ານໜ້າໂຮງຮຽນມັດທະຍົມສຶກສາສາທິດ ແລ້ວກັບເຂົ້າສູ່ເສັ້ນທາງສະຖາບັນລາວຍີ່ປຸ່ນ ແລ້ວເຮົາຈະມາອອກຢູ່ທີ່ທາງເຂົ້າດ້ານຕະຫຼາດເຂດ ແລ້ວເຮົາຈະກັບລົງມາສູ່ສະໜາມກິລາມະຫາວິທະຍາໄລແຫ່ງຊາດ. ຫຼັງຈາກນັ້ນກໍຈະໄດ້ມີການເຕັ້ນ ໂອ້ຍ ເອົາອອກມາບໍ່ໄດ້ດອກ. ເປັນຄວາມ ເຮົາຊິກັບ ເອົາຍາກ ເຮົາຊິກັບໄດ້ ຢອກອີກແມ່ ມຶງໄດ້ກິນບໍ່? ໄດ້ກິນບໍ່? ກິນແລ້ວ ຫຼືວ່າບໍ່ໄດ້ກິນໜ້ອຍ. ບໍ່ເຫັນໜ້າແລ້ວບໍ່ໄດ້ກິນ ເຫັນໜ້າຕາ ຕາຄືຢູ່ເນາະ ບໍ່ໄດ້ກິນຂອງ ແມ່ບໍ່ໄດ້ນອນເລີຍ ນອນ 2 ໂມງ. ເຮົາກໍຈະໄປນຳກັນສາມຄົນບໍ່? ຄືໄດ້ຍິນແລ້ວວ່າສີ່ຄົນ ສີ່ຄົນ ສີ່ຄົນບໍ່? ສີ່ຄົນ ນີ້ປ້ອງກັນແຕ່ເຂົາບໍ່ໄດ້ມາມອດໄຟ ເຂົາຈະໄດ້ຕ່າງຫາກ ໄປເລີຍ ໄປເລີຍຢູ່ ມາເລີຍ ອ້າວ ມີບ້ານນີ້ຄືແປກແທ້ ໃຜຈະໄປເກັບຂີ້ເຫຍື້ອຢູ່ຊີ້ເດີ 10 ປີບໍ່ ຈະໄປເອົາ ບວກໃສ່ 90 ສ່ຳກັບໝົດຂອງກະຊວງ. ຈະວ່າອັນນັ້ນດີ ອັນນັ້ນດີ ກໍພຽງແຕ່ເຂົ້າມານັ່ງຟັງ. ຕອນເຊົ້ານີ້ ຄັນບໍ່ມີເຂົາພວກພະນັກງານຢູ່ນີ້ ບໍ່ໃຫ້ລົດເຂົ້າມາເລີຍນະ. ເຂົາຂີ່ລົດເຂົ້າມາຈອດແລ້ວຍ່າງບາດນີ້. ໂອ້ ຄັກຢູ່ນີ້. ບໍ່ ນັກສຶກສາຫວຽດ ຈີນເຂົາມັກຍ່າງຢູ່ໜ້າສຳນັກງານລັດຖະບານເນາະ. ເຂົາຍ່າງຂຶ້ນຄ່ອຍລົງຄ່ອຍ. ໂອ້ ໄດ້ເລື່ອງ. ອາກາດກໍດີ. ຕາມແຜນແມ່ນ 6 30 ແຮງຈົບດຽວແລ້ວເນາະ.